ກະສຸດທ້າຍກໍມາຮອດແລ້ວພີ່ນ້ອງ ນີ້ ເຫັນບໍ່? ມາຮອດແລ້ວ Google AdSense ພີ່ນ້ອງ Google AdSense ນະ. ມົກຂອບໃຈແມ່ເພິ່ນທີ່ຊ່ອຍຄ່ານ້ຳໝົກນ້ຳມັນ ຄ່ານ້ຳໝົກນ້ຳມັນປະມານລ້ານໜຶ່ງ ພີ່ນ້ອງ. ຂອບພະຄຸນຫຼາຍໆເດີແມ່ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ບຸນຮັກສາ ເທວະດາຄຸ້ມຄອງ ຂຶ້ນເໜືອລົງໃຕ້ກໍໃຫ້ມີຜູ້ຮັກແພງເນາະ ສາທຸ ໃຫ້ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງປ້າລຸງທີ່ຊັບພອດມາໂດຍຕະຫຼອດເດີ ໃຫ້ກຳລັງໃຈທາງ YouTube. ອັນນີ້ຖືວ່າເປັນເງິນກ້ອນແລກຂອງບ່າວນົງ ບໍ່ຮູ້ວ່າມັນໜ້າຈະໄດ້ເດືອນນີ້ແຫຼະ ພຶດສະພາ ພຶດສະພາ ມັນຊິອອກຢູ່ປະມານເດືອນພຶດສະພາ ວັນທີ 25 ພຶດສະພາ ເງິນກ້ອນນີ້ ເງິນກ້ອນແລກຂອງ YouTube. ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ຕອນແລງໆ ພໍ່ແມ່ພີ່ນ້ອງ ຕອນເຢັນໆ ຢູ່ແຖວປ່າເດີພໍ່ແມ່ພີ່ນ້ອງ ບໍ່ໄດ້ປ່າດອກພໍ່ແມ່ພີ່ນ້ອງ ກະແຖວເຂດເຮືອນຂອງບ່າວສວນ. ໂອ້ ທາງພຸ້ນຈະເປັນເຮືອນຂອງບ່າວສວນ ພໍ່ແມ່ພີ່ນ້ອງ. ເອີຍ ບ່າວນົງໃສ່ນາລິກາໃສ່ໂມງຄັກແນ່ເດີພໍ່ແມ່ພີ່ນ້ອງ. ອັນນີ້ເອື້ອຍເພິ່ນໃຫ້ ບໍ່ແມ່ນຜູ້ໃດດອກ ເອື້ອຍລູກລຸງໃຫ້. ເພິ່ນມາແຕ່ຕ່າງປະເທດ ພໍ່ແມ່ພີ່ນ້ອງ ເພິ່ນມາແຕ່ເຢຍລະມັນ ແຕ່ຕອນນີ້ເພິ່ນໜ້າຈະຍັງບໍ່ທັນກັບດອກ ເພິ່ນໄປຢູ່ພັດທະຍາແລ້ວ. ຄົນທີ່ບ່າວບາງໄປສົ່ງນັ້ນແຫຼະ ພໍ່ແມ່ພີ່ນ້ອງ ເພິ່ນກໍເລີຍໃຫ້ນາລິກາເປັນຂອງຂວັນ. ລາຄາກໍບໍ່ຮູ້ດອກ ຈັ່ງໃດກໍໃສ່ໄວ້ກ່ອນ ຖືກແພງ ເອົາໃສ່ລຸກໃຫ້ມັນໄດ້ ເພິ່ນວ່າ. ກໍມີເອື້ອຍຜູ້ໜຶ່ງ ພໍ່ແມ່ພີ່ນ້ອງ ເອື້ອຍຜູ້ໜຶ່ງເພິ່ນຄອມເມັນວ່າ ໂອ້ຍ ຢູທູບເບີລາວນີ້ ລວຍເບິດສູ່ຄົນ ໃສ່ເສື້ອອີ່ຫຍັງ ສັນຍະລັກອັນນີ້ແຫຼະ ໃສ່ເສື້ອລີອາດບໍ ລີອາດນີ້ແຫຼະ ບໍ່ແນ່ໃຈຄືກັນ ມັນຂຶ້ນຕົວດີກ່ອນ. ເສື້ອໃນລີອາດ ເສື້ອຄຸມ ເສື້ອແຈັກເກັດ ລຸຍເວັດຕອງ ເພິ່ນວ່າ. ໂອ້ຍ ລຸຍເວັດຕອງ ເພິ່ນວ່າ. ຊິບອກໃຫ້ເດີພໍ່ແມ່ພີ່ນ້ອງ ບ່າວນົງໃສ່ເສື້ອນີ້ ເສື້ອໂຕ 150 ບາດ ຖືກແພງກະ ຊິຖືກຊິແພງບໍ່ສົນ ຂໍໃຫ້ມັນອັນນັ້ນກ່ອນ ໃຫ້ມັນໃສ່ດູດີໄປກ່ອນ ຕ້ອງລຸກມາກ່ອນ ພໍ່ແມ່ພີ່ນ້ອງເນາະ ຕ້ອງລຸກມາກ່ອນ ຊິຖືກກະຢ່າມັນ. ແຕ່ວ່າຍາມເຫື່ອອອກມັນຊິເປັນສີຄັນຄາຍ ພໍ່ແມ່ພີ່ນ້ອງ ມັນເປັນແບບເຄືອງໆເນາະ ເພາະວ່າມັນເປັນເນື້ອຜ້າທີ່ບໍ່ດີ ບໍ່ແມ່ນຂອງແທ້ວ່າຊັ້ນເຖາະນະ ພໍ່ແມ່ພີ່ນ້ອງ. ອັນນີ້ຫັ້ນ ແຕ່ກ່ອນນະມັນດຳເດ້ພໍ່ແມ່ພີ່ນ້ອງ ດຳແບບນີ້ເລີຍ ແຕ່ກ່ອນນີ້ດຳແບບນີ້ເລີຍ ໃສ່ດົນໄປດົນມາ ຂີ້ຝຸ່ນບ້ານບ່າວນົງເຍອະ ຈົນແດງ ພໍ່ແມ່ພີ່ນ້ອງ ນີ້ເຫັນບໍ່ນີ້ ຈົນແດງເບິດພີ້ ຈາກສີດຳມາກາຍເປັນສີແດງ. ບ່າວນົງຮູ້ຢູ່ແລ້ວແຕ່ກ່ອນວ່າ ຖ້າຊື້ເສື້ອສີຂາວ ສີຫຍັງກໍແລ້ວແຕ່ ບໍ່ເກີນເດືອນດຽວ ແດງເບິດ. ບ່າວນົງກໍເລີຍຊື້ເສື້ອດຳຊະ ຊັກຢູ່ໃດ໋ພໍ່ແມ່ພີ່ນ້ອງ ຊັກຢູ່ ແຕ່ວ່າເຫັນບໍ່ນີ້ ຊ່ວງນີ້ມັນສີດຳໆ ຊ່ວງນີ້ມັນສີແດງໆ ນີ້ ແຮງຕາເວັນກຳລັງຊິຕົກນີ້ ແຮງເຫັນຄັກພໍ່ແມ່ພີ່ນ້ອງນະ. ອັນນີ້ກໍພໍ່ຄູນເພິ່ນຊື້ໃຫ້ພໍ່ແມ່ພີ່ນ້ອງ ພໍ່ຄູນທີ່ເພິ່ນມັກຊ່ອຍບ່າວສວນນັ້ນແຫຼະ ເພິ່ນຊື້ໃຫ້. ອັນນີ້ກໍຂາດໄປແລ້ວນີ້ ໂອ້ ຂາດໄປແລ້ວນີ້ ບ່າວນົງກໍພີ້ ເຫັນບໍ່ນີ້ ຊິລວຍຈັ່ງໃດພໍ່ແມ່ພີ່ນ້ອງ ຂາດໄປເລີຍ. ບ່າວນົງກໍມັນພາຍງ່າຍແດ່ ກໍເລີຍແບບ ເອົ້າ ຈັ່ງໃດກໍຢ່າ ມັນເບົາ ແລ້ວກໍພາຍງ່າຍ ມັນເບົາພ້ອມນະ ພໍ່ແມ່ພີ່ນ້ອງນະ. ນີ້ແຫຼະ ມາເວົ້າສູ່ຟັງວ່າເອື້ອຍເພິ່ນຫຍອກດອກ ເອື້ອຍເພິ່ນເວົ້າຫຍອກ ເພິ່ນວ່າຫຍອກໆ ເພິ່ນວ່າຢູທູບເບີລາວນີ້ ໂອ້ ລວຍເບິດສູ່ຄົນ ໃສ່ເສື້ອໃນດີອາດ ເສື້ອຂ້າງນອກ ແຈັກເກັດລຸຍເວັດຕອງ ເພິ່ນວ່າ. ຈັກແມ່ນລຸຍວິດຕອງ ມັນຄືຊິແມ່ນແລ້ວເນາະ ລຸຍ LV ນະ. ມື້ນີ້ບ່າວນົງຊິມາແຈ້ງຂ່າວດີໃຫ້ພີ່ນ້ອງ ເຫັນບ່າວນົງຍິ້ມແບບນີ້ ມີຂ່າວດີມາບອກເດ້ພີ່ນ້ອງເອີຍ. ໂຕ ວັນທີ່ລໍຄອຍຂອງບ່າວນົງມາຮອດ. ບ່າວນົງຖ້າຕັ້ງແຕ່ເດືອນພຶສຈິກາ ຫຼື ເດືອນຕຸລາປີກາຍນີ້ ເດືອນຕຸລາປີກາຍນີ້ໄປພີ່ນ້ອງ. ເບິ່ງເດີ ຕຸລາ ຕຸລາ ພຶດສະຈິກາ ທັນວາ ມົກກະລາ ກຸມພາ ມີນາ ເມສາ ເມສາ 7 ເດືອນ ພໍ່ແມ່ພີ່ນ້ອງ ຜູ້ 7 ເດືອນ ເກືອບປີໜຶ່ງ ພໍ່ແມ່ພີ່ນ້ອງ ອີກ 3 ເດືອນບໍ ອີກ 3 ເດືອນ ໂອ້ຍ ດົນເຕີບ ພໍ່ແມ່ພີ່ນ້ອງ ວັນທີ່ລໍຄອຍກໍມາຮອດ ໃຊ້ເວລາທັງ 7 ເດືອນ ພໍ່ແມ່ພີ່ນ້ອງເອີຍ ບໍ່ລວມໂຕຕັ້ງແຕ່ເລີ່ມຢູທູບເດ້ ຄັນເລີ່ມຢູທູບກໍ ຫ້ວຍ ເກືອບ 8 ເດືອນ 9 ເດືອນແລ້ວ ບ່າວນົງຂໍພິນຕັ້ງແຕ່ເດືອນພຶດສະຈິກາ ພຶດສະຈິການັ້ນແຫຼະ ພຶດສະຈິກາ ສຸດທ້າຍກໍມາຮອດແລ້ວ ພີ່ນ້ອງ ນີ້ ເຫັນບໍ່ ມາຮອດແລ້ວ ກູເກີ້ນ ກູເກີ້ນແອັດເຊັນ ພີ່ນ້ອງ ກູເກີ້ນແອັດເຊັນນະ ກູເກີ້ນແອັດເຊັນ ກໍມາຮອດບ່າວນົງແລ້ວບາດ ມັນມີລະຫັດຢູ່ທາງໃນ ພີ່ນ້ອງ ມັນມີລະຫັດເດີ ເບິ່ງເດີ ພີ່ນ້ອງ ເບິ່ງເດີ ຜູ້ໃດຢາກ ປຶບ ມັນບອກໃຜບໍ່ໄດ້ ພີ່ນ້ອງ ລະຫັດນີ້ ຮູ້ສະເພາະບ່າວນົງເທົ່ານັ້ນ ຮູ້ສະເພາະບ່າວນົງເທົ່ານັ້ນເດີ ພີ່ນ້ອງ ບ່າວນົງດີໃຈ ດີໃຈຈັ່ງໃດ ໃນແອັດເຊັນໂຕນີ້ນະ ມັນຊິມີເງິນຢູ່ 200 ຫຼຽນ ພີ່ນ້ອງ ໂອ້ ຫຼາຍເດີ ພີ່ນ້ອງ 200 ຫຼຽນ ບໍ່ແມ່ນນ້ອຍໆນະ 200 ຫຼຽນ ບາດໂຕ ທຳງານກໍເກືອບເດືອນໜຶ່ງຂອງປະເທດລາວເດີ 200 ຫຼຽນ ອັນນີ້ບາງຄົນນີ້ທຳງານຢູ່ລາວນີ້ ບອກເລີຍວ່າເກືອບບໍ່ໄດ້ 200 ຫຼຽນ ບາງເທື່ອໄດ້ແຄ່ 100 ຫຼຽນກໍມີ ພີ່ນ້ອງ ຖ້າຕີເປັນເງິນຫຼຽນ ຖ້າຕີເປັນເງິນບາດກໍປະມານ 2-3 ພັນ ປະມານນີ້ ເງິນກີບກໍປະມານລ້ານແປດ ລ້ານເກົ້າ 2 ລ້ານ ປະມານນີ້ ພໍ່ແມ່ພີ່ນ້ອງ ອັນນີ້ຄືຄົນທຳງານ ຄົນງານທຳອິດຫັ້ນນະ ຄົນໃໝ່ວ່າຊັ້ນເຖາະ ຄົນໃໝ່ກໍຊິໄດ້ປະມານນີ້ ເງິນເດືອນຢູ່ລາວ ຖ້າປະສົບການບໍ່ຫຼາຍອີ່ຫຼີອີ່ຫຼໍ ພໍ່ແມ່ພີ່ນ້ອງ ນີ້ແຫຼະ ພໍ່ແມ່ພີ່ນ້ອງ ວັນທີ່ລໍຄອຍຂອງບ່າວນົງກໍມາຮອດມາເຖິງແລ້ວ ດີອົກດີໃຈແຮງມື້ນີ້ ສາທຸ ພໍດີບ່າວນົງກໍມື້ນີ້ໄປເປັນສະພານບຸນໃຫ້ແມ່ເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງ ເປັນສະພານບຸນໃຫ້ແມ່ເພິ່ນຢູ່ທີ່ປະເທດອອສເຕຣເລຍ ພໍ່ແມ່ພີ່ນ້ອງ ອັນນີ້ກໍຂອບມົກຂອບໃຈແມ່ເພິ່ນທີ່ຊ່ອຍຄ່ານ້ຳໝົກນ້ຳມັນ ຄ່ານ້ຳໝົກນ້ຳມັນປະມານລ້ານໜຶ່ງ ພໍ່ແມ່ພີ່ນ້ອງ ຂອບພະຄຸນຫຼາຍໆເດີແມ່ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ບຸນຮັກສາ ເທວະດາຄຸ້ມຄອງ ຂຶ້ນເໜືອລົງໃຕ້ກໍໃຫ້ມີຜູ້ຮັກແພງເນາະ ສາທຸ ພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນນັ້ນແຫຼະ ທີ່ເປັນກຳລັງໃຈໃຫ້ບ່າວນົງເດີ ທີ່ຊັບພອດ ບໍ່ວ່າຈະເປັນກົດໄລ ກົດແຊ ກົດຕິດຕາມ ແລະ ບໍ່ໄດ້ຂ້າມໂຄສະນາ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ ກໍຄືເວົ້າງ່າຍໆ ກະເຂົ້າເນື້ອຫາ ມື້ນີ້ດີໃຈທັງສອງຢ່າງ ແມ່ເພິ່ນກໍຊ່ອຍຄ່ານ້ຳມັນໃນການວິ່ງເຕັ້ນ ຫຼື ໃນການຊ່ອຍເຫຼືອເປັນສະພານບຸນໃຫ້ຄອບຄົວທຸກຍາກ 1 ລ້ານກີບ ພໍ່ແມ່ພີ່ນ້ອງນະ ເພິ່ນກໍຕັ້ງໃຈໃຫ້ຕະຫຼອດນັ້ນແຫຼະ ເພິ່ນກໍໃຫ້ມາຕະຫຼອດ ແຕ່ບ່າວນົງບໍ່ໄດ້ເອີ່ຍຊື່ນະ ແຕ່ຈິງກໍບໍ່ແມ່ນວ່າເພິ່ນບໍ່ໄດ້ໃຫ້ ເພິ່ນໃຫ້ນະ ພໍ່ແມ່ພີ່ນ້ອງ ເພິ່ນໃຫ້ ແຕ່ບ່າວນົງບໍ່ຄ່ອຍໄດ້ບອກອອກສື່ປານໃດ ພໍ່ແມ່ພີ່ນ້ອງ ເພາະວ່າຫຍັງ ບ່າວນົງກໍຢ້ານຄືກັນ ຢ້ານວ່າຄົນໃນບ້ານ ຫຼື ຄົນແຖວນີ້ແຫຼະ ຄົນບໍລິເວນແຖວນີ້ ເພາະວ່າຄົນແຖວນີ້ຄົນຮູ້ຈັກບ່າວນົງເບິດຫັ້ນນະ ບໍ່ແມ່ນຮູ້ຈັກດອກ ເຂົາຮູ້ວ່າບ້ານໝ່ອງໃດໝ່ອງໃດ ເຮົາກໍກັນໄວ້ເນາະ ໄປຜູ້ລຳຜູ້ດຽວ ເຂົາເຫັນຄລິບເຮົາວ່າເຮົາມີເງິນຫຼາຍ ເຂົາລັດ ເຂົາຈີ້ ເຂົາປຸ້ນກໍໄດ້ ພໍ່ແມ່ພີ່ນ້ອງ ຄືມື້ນີ້ວ່າຊິໄປເຮືອນອ້າຍທອງໄໝນັ້ນແຫຼະ ພໍ່ແມ່ພີ່ນ້ອງ ມັນຄ່ຳ ບ່າວນົງກໍບໍ່ກ້າໄປຜູ້ດຽວ ຕອນໄປມັນອາດຈະແຈ້ງ ມັນອາດສະຫວ່າງ ແຕ່ຕອນມາມັນອາດຈະມືດ ພໍ່ແມ່ພີ່ນ້ອງ ເຮົາກໍບໍ່ກ້າໄປ ກໍເລີຍຂີ່ໄປ ກໍບໍ່ຮອດເຄິ່ງທາງດອກ ອອກຈາກບ້ານ 5-6 ກິໂລ ໂອ້ຍ ບໍ່ໄປບໍ່ສ່ຽງດີກວ່າ ເພາະວ່າເຮົາກໍໄປຮັບເງິນມາ ຮັບເງິນ ເງິນຊື້ໄມ້ຂອງອ້າຍທອງໄໝນັ້ນແຫຼະ ພໍ່ແມ່ພີ່ນ້ອງ ເງິນຂອງອ້າຍທອງໄໝນັ້ນແຫຼະ ເງິນແມ່ເພິ່ນຝາກມາໃຫ້ໄປຈ່າຍຄ່າໄມ້ນະ ເປັນຈຳນວນ 15,000 ບາດ 15,000 ນັ້ນແຫຼະເນາະ ຕີເປັນເງິນກີບກະບໍ່ຮູ້ວ່າໝູ່ຊິຕີສ່ຳໃດ ແຕ່ບ່າວນົງກະຊິເອົາຕາມເລດທະນາຄານນັ້ນແຫຼະ ເພາະວ່າເລດທະນາຄານເຂົາຈ່າຍມາສ່ຳນີ້ ເຮົາຊິໄປເອົາເກີນ ຫຼື ຊິເອົາກວ່ານັ້ນກໍບໍ່ໄດ້ ນ້ອຍກວ່ານັ້ນກໍບໍ່ໄດ້ ສູງກວ່າເຣດທະນາຄານກໍບໍ່ໄດ້ ເຮົາເອົາຕາມເຣດທະນາຄານ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະ ເຮົາກໍເລີຍບໍ່ກ້າໄປຜູ້ດຽວ ມື້ອື່ນຕອນເຊົ້າ ຕອນເຊົ້າຊິໄປໃໝ່ ພໍ່ແມ່ພີ່ນ້ອງ ກໍເລີຍມາແຈ້ງຂ່າວດີນັ້ນແຫຼະ ພໍ່ແມ່ພີ່ນ້ອງ. ດີໃຈທີ່ໄດ້ Google AdSense ສອງ ແມ່ເພິ່ນກໍຊ່ອຍຄ່ານ້ຳໝົກນ້ຳມັນ 1 ລ້ານກີບເນາະ ແມ່ຄຳແສນເພິ່ນກໍໄດ້ຊ່ອຍມາໂດຍຕະຫຼອດນະ ພໍ່ແມ່ພີ່ນ້ອງ. ບ່າວນົງກະບໍ່ໄດ້ເອີ່ຍຊື່ເພິ່ນຍາມເພິ່ນຊ່ອຍ ເພາະວ່າ ອັນແຫຼະ ບ່າວນົງກໍກັນໄວ້ຫັ້ນແຫຼະ ເຮົາກໍໄປຜູ້ດຽວນີ້ເນາະ. ບ່າວບາງເພິ່ນກະບາງເທື່ອກໍຢູ່ເຮືອນ ບໍ່ມີໃຜຢູ່ເຮືອນ ເພິ່ນກໍເຝົ້າເຮືອນ ແມ່ກໍໄປງານນີ້ ບ່າວນົງໄປຜູ້ດຽວກໍຢ້ານຄືກັນເດ້ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າບໍ່ຢ້ານ. ຄວາມປະໝາດຄືຄວາມຕາຍ ຄືເພິ່ນວ່າແຫຼະ ເຮົາກໍບໍ່ຢາກປະໝາດປານໃດເນາະ. ແລ້ວບັດນີ້ບ່າວນົງກໍຊິແຈ້ງອີກເລື່ອງໜຶ່ງ ບ່າວນົງ ຖ້າບໍ່ແມ່ນມື້ອື່ນກໍຊິມື້ຮື ພໍ່ແມ່ພີ່ນ້ອງ ບ່າວນົງຊິໄປໂຕສະຫວັນນະເຂດ ຫຼືບາງເທື່ອອາດຈະເປັນມື້ອື່ນ ຊິໄປແຕ່ເຊົ້າ ໄປມອບຄ່າ ໄປຈ່າຍຄ່າໄມ້ເດີ ບ່າວນົງກໍຊິໄປສະຫວັນນະເຂດເລີຍ. ແລ້ວບັດນີ້ໄປເຮັດຫຍັງຢູ່ສະຫວັນນະເຂດ? ບ່າວນົງຈະໄປເຮັດຟັນ ພີ່ນ້ອງ ຟັນແຂ້ວນັ້ນແຫຼະເນາະ ຟັນຂ້າງໜ້ານີ້ແຫຼະ ພີ່ນ້ອງ ຂໍໂທດຂໍອະໄພຫຼາຍໆ ຟັນຂ້າງໜ້າສອງເຫຼັ້ມນີ້ ບ່າວນົງບໍ່ເຄີຍບອກຜູ້ໃດຈັກເທື່ອນະ ເລື່ອງນີ້ ບ່າວນົງບໍ່ເຄີຍບອກຜູ້ໃດ ເພາະວ່າມັນເປັນໜ້າຕາຂອງເຮົາເນາະ ເຮົາກໍບໍ່ຢາກບອກໃຫ້ພີ່ນ້ອງ. ບາງຄົນຄິດວ່າບ່າວນົງຕົວະວ່າຊັ້ນເຖາະ ບ່າວນົງໃສ່ຟັນປອມ ພີ່ນ້ອງ ໃສ່ຟັນປອມຕັ້ງແຕ່ອາຍຸ 15 ປີ ພີ່ນ້ອງ 15 ປະມານນີ້ແຫຼະ 15 ປີ ຫຼື 16 ປີ ປະມານນີ້ແຫຼະ ພີ່ນ້ອງ ສະໄໝບ່າວນົງບວດ ສະໄໝບ່າວນົງເປັນສາມະເນນ ສະໄໝກ່ອນ ໂອ້ຍ ໃສ່ມາແລ້ວມັນ ເຂົາເອີ້ນວ່າມັນບໍ່ມ່ວນໃນປາກເນາະ ຄືມີຫຍັງຢູ່ໃນປາກເຮົາ ດ້ວຍເຮົາທີ່ເຮົາບໍ່ມີເງິນໃນຊ່ວງນັ້ນ ເຮົາກໍບໍ່ມີເງິນແດ່ ເພາະວ່າຖານະຍາກຈົນ ເຮົາກໍໄປບວດ ອາໄສຮຽນ ອາໄສສຶກສາ ຮ່ຳຮຽນນຳຜ້າເຫຼືອງ ນຳພຸດທະສາສະໜາ ກໍເລີຍ ຕັ້ງແຕ່ນັ້ນກໍໃສ່ຟັນປອມມາຕະຫຼອດ. ຄິດເບິ່ງຕັ້ງແຕ່ 15 ປີ ກົມໆໄປ 15 ປີ ຕອນນີ້ອາຍຸ 30 ປີ ກໍ 30 ແລະ 28 29 ປີ ຈັກປີບໍ່ຮູ້ ໃສ່ມາໂດຍຕະຫຼອດ ປີໜຶ່ງປ່ຽນເທື່ອໜຶ່ງ ປີໜຶ່ງປ່ຽນເທື່ອໜຶ່ງ. ຕອນຢູ່ປະເທດໄທກໍບາງເທື່ອປີໜຶ່ງປ່ຽນສອງເທື່ອ. ຕອນຢູ່ໄທອີກ ພວກໝໍເຖື່ອນນະນະ ພໍ່ແມ່ພີ່ນ້ອງ ບ່າວນົງກໍບໍ່ກ້າໄປຄລີນິກສະໄໝກ່ອນ. ອັນນີ້ເລົ່າເຖິງປະຫວັດ ແບບໝໍທີ່ເຂົາເຈົ້າໄປຮັບເຮັດຟັນປອມແຖວໝູ່ບ້ານນະ ເພິ່ນໄປແຖວໝູ່ບ້ານແຖວວັດບໍ່ ໄປເຮັດໃຫ້ຫຼວງປູ່ຫຼວງຕາ. ປາດໂທ້ ບ່າວນົງຄິດໄປຄິດມາ ສະໄໝນັ້ນເກືອບເສຍເງິນໃຫ້ເຂົາ 7,000 ບາດ ສອງເຫຼັ້ມນີ້ 7,000 ບາດ ພໍ່ແມ່ພີ່ນ້ອງ. ບ່າວນົງກໍ ໂອ້ຍເນາະ ຄິດໄປຄິດມາເຈົ້າຂອງນີ້ກຶກ ຄືເພິ່ນວ່າແຫຼະ ຍອມໂງ່ແລ້ວມັນຈັ່ງສະຫຼາດ ໂງ່ເທື່ອໜຶ່ງແລ້ວມັນຈັ່ງຊິສະຫຼາດໂລດ. ເກືອບເສຍເງິນໃຫ້ເຂົາ ເຂົາເອົາທີແລກ 3,000 ໄປແລ້ວ ຍັງເຫຼືອ 4,000 ປານນັ້ນເຂົາຍັງໂທນຳ ກໍຍັງຢາກໃຫ້ເຂົາຢູ່ ດ້ວຍເຈົ້າຂອງຫັ້ນເປັນຄົນຊື່ສັດ ຊື່ສັດໂພດ ຢ້ານເປັນໂທດເປັນໂພຍຢູ່ບ້ານເຂົາ. ສະໄໝບ່າວນົງເປັນເນນ ຕອນສະໄໝນັ້ນອາດຈະຮຽນ ມ.5 ມ.6 ນັ້ນແຫຼະ ບ່າວນົງໄປຮຽນຢູ່ໄທ ມາຄິດມາທີຫຼັງ ຄົນເຮົາກໍບໍ່ຕິເນາະ ຄວາມໂລບຂອງເຂົາ ເຂົາກໍຄິດເຫັນຈຸດອ່ອນຂອງເຮົາ ເຂົາກໍໂຟກັສໃສ່ເຮົາແລ້ວ ເທົ່ານີ້ເດີ ສອງເຫຼັ້ມນີ້ ເຮັດຟັນປອມແບບຖອດອອກໄດ້ສອງເຫຼັ້ມນີ້ 7,000 ເພິ່ນວ່າ. ໂອ້ໂທ້ ບ່າວນົງກໍຍອມເລີຍ. ແລ້ວບັດນີ້ກໍເລີຍວ່າ ມັນແມ່ນຢູ່ບໍ່? ຫຼັງຈາກນັ້ນບ່າວນົງກໍເລີຍບໍ່ຫຍັງແຫຼະ ແບບວ່າບໍ່ຕ້ອງອາຍນະ ໄປຫາຄລີນິກເລີຍ ໄປຫາຄລີນິກໃນຕົວຈັງຫວັດຮ້ອຍເອັດ ໄປຫາຄລີນິກທີ່ມັນດັງ ໃຫ້ເຂົາເຮັດໃຫ້ເລີຍບາດ ໃຫ້ເຂົາເຮັດຄັກແນ່ ກໍບໍ່ໄດ້ແພງ ພໍ່ແມ່ພີ່ນ້ອງ 2-3,000 ກໍຍອມເສຍ ຖ້າມັນແບບມັນດີນະ. ອັນທີ່ເພິ່ນເຮັດໃຫ້ນະ ໂອ້ຍ ແຂ້ວສວກອອກຂ້າງໜ້າ ຄືກັບອັນແກ້ວໜ້າມ້ານີ້ແຫຼະ ພໍ່ແມ່ພີ່ນ້ອງ ຄືກັບແກ້ວໜ້າມ້າ ສ່ຳອັນແບບເພິ່ນເຮັດແບບ ຄືຊິວ່າໝໍເຖື່ອນກໍແມ່ນເນາະ ເພິ່ນເຮັດຕາມໝູ່ບ້ານນະ ເພິ່ນຫາເລາະເຮັດແຂ້ວປອມຫັ້ນນະ. ສະໄໝກ່ອນຖືວ່າບ່າວນົງນີ້ ເວົ້າເລື່ອງໂງ່ນີ້ ບ່າວນົງກໍໂງ່ຫຼາຍທີ່ສຸດແຫຼະ. ບໍ່ແມ່ນໂງ່ດອກ ເປັນຄົນແບບບໍ່ສູ້ຄົນວ່າຊັ້ນລະ ເປັນຄົນບໍ່ສູ້ຄົນ ຍອມຄົນແດ່ ກໍວ່າຈັ່ງຊັ້ນແຫຼະ. ແຕ່ຈັ່ງໃດມັນຜ່ານພົ້ນມາໄດ້ຮອດປັດຈຸບັນນີ້ ກໍຖືວ່າບຸນແຫຼະເນາະ. ເອົ້າ ມື້ນີ້ກໍຊິສ່ຳນີ້ແຫຼະພີ່ນ້ອງ ຄລິບນີ້ອາດຈະອັບໂຫຼດມື້ອື່ນເຊົ້າ ຊ່ວງເຊົ້າ ຫຼືປະມານນີ້ແຫຼະ. ບ່າວນົງກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງປ້າລຸງທີ່ຊັບພອດມາໂດຍຕະຫຼອດເດີ ໃຫ້ກຳລັງໃຈທາງຢູທູບ. ອັນນີ້ຖືວ່າເປັນເງິນກ້ອນແລກຂອງບ່າວນົງ ບໍ່ຮູ້ວ່າມັນໜ້າຈະໄດ້ເດືອນນີ້ແຫຼະ ພຶດສະພາ ພຶດສະພາ ມັນຊິອອກຢູ່ປະມານເດືອນພຶດສະພາ ວັນທີ 25 ພຶດສະພາ ເງິນກ້ອນນີ້ ເງິນກ້ອນແລກຂອງຢູທູບ ມັນຈະອອກຢູ່ 25 ພຶດສະພາ ໃຫ້ເປັນວ່າ ຖາມວ່າເງິນຢູທູບກໍໄດ້ພໍໄດ້ໃຊ້ຈ່າຍ ໃຫ້ເປັນວ່າ ບໍ່ໄດ້ຮອດ 500-600 ຫຼຽນຄືເຂົາດອກ ໄດ້ແຕ່ບາງເທື່ອກະເນາະ ຄືວ່າແຫຼະ ເຮົາກະວິວໜ້ອຍ ໃຫ້ເປັນວ່າວິວໜ້ອຍ ບາງເດືອນກະຮອດເນາະ ຮອດຫຼັກຮ້ອຍ ເດືອນເມື່ອກີ້ເກືອບບໍ່ຮອດຮ້ອຍ ບືນໄປເກືອບວິດ ຖ້າເບິ່ງເດືອນພຶດສະພາ ໃຫ້ພີ່ນ້ອງ ມັນຊິໄປຮອດໃສ ເປັນຈັ່ງໃດກໍໄດ້ຍ້ອນພໍ່ແມ່ພີ່ນ້ອງລຸງປ້ານັ້ນແຫຼະ. ເອົ້າ ຂອບພະຄຸນຫຼາຍໆເດີ.